ຍາວເລີຍເດີທຸກຄົນເອີຍ. ອັນນີ້ ເຂົ້າທີ່ເຮົາຢອດ ກຳລັງເລີ່ມຍາວ. ຄວາຍກໍເລີ່ມເອົາເຂົ້າມາຜູກໃນແລ້ວບັດນີ້. ສ່ວນທາງນັ້ນນະ ອັນນັ້ນ ມັນບໍ່ຄ່ອຍຊຸ່ມປານໃດ ມັນເລີຍຍັງແຕກອອກບໍ່ເບິດທຸກຄົນ. ແຕ່ວ່າມັນທະຍອຍເລີ່ມອອກແລ້ວ. ພຸ້ນ ເຂົ້າທາງນັ້ນເຂົາເຈົ້າຫວ່ານເອົາ. ງົວເຂົາເຈົ້າບໍ່ຄ່ອຍຜູກດອກກາງຄືນນະທຸກຄົນ. ໂອ້ ຢອດຖີ່ເດ້ ໄດ້ນິ້ວກາງແລ້ວ ຄວາມຍາວຂອງເຂົ້ານີ້. ທັກທາຍສະບາຍດີພີ່ນ້ອງ ສະບາຍດີພີ່ນ້ອງ ຜູ້ທີ່ເຂົ້າມາເບິ່ງຊ່ອງຂອງເຮົາ ຊ່ອງເພງບ້ານນາຄືເກົ່າພີ່ນ້ອງ. ຫາກໍຕື່ນແຕ່ນອນພີ່ນ້ອງ ຊ່ວງນີ້ເປັນເວລາ 6 ໂມງນີ້ແຫຼະ. ເມື່ອຄືນນີ້ເຮົາມານອນນານີ້ ເຮົາໄປລຸຍອັນຢອດເຂົ້ານານັ້ນ ນາດອນຫໍພີ່ນ້ອງ. ຝົນຖິ້ມຊ່ວງໄປດົນເຕີບເດ້ຊ່ວງນີ້. ຖ້າສຽງໄດ້ຍິນບໍ່ຊັດກະຕ້ອງຂໍໂທດນຳຫຼາຍໆພີ່ນ້ອງ ເພາະວ່າໂທລະສັບເຮົາຕົກນ້ຳມາເລີຍ ຍັງມີບັນຫາໜ້ອຍໜຶ່ງ. ງົວເຂົາເຈົ້າບໍ່ໄດ້ຜູກ ອັນຕອນອັນກາງຄືນນະ ມັນມາໄວ. ຂວບມາເລີຍ. ອັນນີ້ຄວາຍນ້ອຍເຮົາ ເຮົາເຮັດຮົ້ວໄວ້ ບໍ່ໃຫ້ມັນອອກໄປ. ໄປ ດຽວຊິພາໄປຫາຕາແມ່ຂະໜູນພີ່ນ້ອງ. ແມ່ຂະໜູນຊ້າງ. ເມື່ອຄືນນີ້ເມື່ອຍໆໜ້ອຍໜຶ່ງ ກໍເລີຍບໍ່ໄດ້ໄປເຍືອງ. ແມ່ຂະໜູນຊ້າງ ມັນຈັບຕຳກົກແກ່ນີ້. ໂອ້ໂຫ ໂອ້ໂຫ ຕົວປາຍເນາະ ເຫັນແລ້ວຕົວໜຶ່ງ. ບາງເທື່ອພໍໄດ້ອັນເອົາໄປເຮັດກິນຢູ່ບ່ອນເຮົາເຮັດວຽກນະ. ມື້ນີ້ເຫັນຫຼາຍຂະໜາດແຖວກົກແກ່. ເດ້ ເດ້. ຊ່ວງນີ້ແມ່ຂະໜູນຊ້າງເລີ່ມມີແລ້ວພີ່ນ້ອງ. ອັນເດ ຕົກເປະລົງໂລດ. ມັນກຳລັງເລີ່ມໄຂ່ຊ່ວງນີ້. ເດ້ ເຂົ້າກໍເລີ່ມຍາວແລ້ວ. ນາໃຫຍ່ເຮົານີ້ ຍັງແຕກບໍ່ຄັກນະທຸກຄົນ. ອາດຈະເປັນຕົວຜູ້ເດ້ຕົວນີ້. ຊ່ວງນີ້ມັນກຳລັງນອນນະ ຊ່ວງກາງຄືນມັນອອກຫາກິນ. ຍັງບໍ່ຄ່ອຍມີຫຼາຍ ແຕ່ແມງຂະໜູນທອງ ແມງຂະໜູນຊ້າງມີຫຼາຍແຫຼະ. ບາງໂຕມັນກໍຈັບຢູ່ຕາມກົກສະພໍ. ເຫັນບໍ່ທຸກຄົນ? ໃບໄມ້ບັງ ດຳໆ ເດີ. ວ້າ ເລີ່ມຮ້ອນແລ້ວເດ້ນີ້ ຂະໜາດຍັງເຊົ້າຢູ່ເດ້ນີ້. ມັນຕົກລົງມາແລ້ວມັນກໍບໍ່ບິນ ມີແຕ່ເພບພີ່ນ້ອງ ມັນນີ້ແຫຼະ ຫຼາຍໂຕເລີຍ. ນີ້ທຸກຄົນ ມັນມັກຢູ່ບ່ອນເປັນອຸ່ມເປັນອຸ່ມເດ້ ບ່ອນໃດເປັນອຸ່ມມັນມັກຢູ່. ມັນລີ້ຢູ່ຕາມອຸ່ມ ອຸ່ມໄມ້ອຸ່ມຕອ ເປັນພຸ່ມ. ເດ້ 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 ຢູ່ໃນກົກສະພໍນີ້ແຫຼະ. ດຽວຊິເອົາໃຫ້ເບິ່ງ. ແມງຂະໜູນໂຕຈຳພວກນີ້ມັນບໍ່ຄ່ອຍໝຸ່ນດິນ ບໍ່ໝຸ່ນດິນເລີຍນະ. ມັນບໍ່ຄືແມງຂະໜູນແດງ. ຄັນຕ່ອຍກໍຕ້ອງຕ່ອຍແຮງໆ ມັນຍັງບໍ່ຢາກລົງຢູ່ນີ້. ຕ່ອຍບໍ່ແຮງແລ້ວບໍ່ຢາກລົງເດ້ ເພາະວ່າເລັບມັນນີ້ກໍຈັບແໜ້ນເດ້. ເຫັນຢູ່ນີ້ ອ້າວ ບໍ່ຕົກເລີຍຕົວນີ້. ອ້າວ ຕົກແລ້ວ ຕົກແລ້ວ. ໂອ້ ໂປກໍລີບນີ້ ເຂົ້າຫຼາຍຂະໜາດ. ນີ້ ຕົກລົງມາແລ້ວມັນກໍເຊີຍຢູ່ເດ້. ຖ້າເຮົາເກົາທ້ອງມັນນີ້ມັນກໍຕີງ ມັນໜັກຂີ້ໜຽວ ເລັບມັນ ແມງກະໂດນຊ້າງ. ມັນເປັນພຸ່ມໄມ້ນີ້ນະ ມັນຢູ່ຫຼາຍໂຕເດ້ ແຕ່ວ່າໄມ້ສ້າງເຮົາບໍ່ເຖິງ ໄມ້ສ້າງເຮົາສັ້ນໂພດ. ບ່ອນນັ້ນນະ ລະດັບສອງສາມໂຕ ຫຼືວ່າສີ່ຫ້າໂຕພຸ້ນແຫຼະ. ຢູ່ໃນຊ່ວງເດືອນ 10 ນີ້ ຖ້າມັນວາງໄຂ່ແລ້ວນີ້ ມັນຈະຕາຍທຸກຄົນ ຖ້າມັນສິ້ນອາຍຸໄຂມັນນະ ເພາະວ່າມັນຢູ່ບໍ່ໄດ້ດົນນະ ມັນວາງໄຂ່ແລ້ວມັນກໍຕາຍ. ເພາະວ່າຊ່ວງນັ້ນເຮົາບໍ່ຄ່ອຍເຫັນມັນເລີຍ ແມງຂະໜົງນັ້ນ. ດຽວອອກມາເລາະທາງນອກ. ເຂົາເຈົ້າທາງເລີ່ມຍາວແລ້ວ ເຂົາເຈົ້າວ່າ ໝົດນັ້ນແຫຼະ ເຮົາມາລັດອັນກົບນະ ກາງຄືນນະ ໄຮ່ນາ ໄຮ່ນາຫຼາຍໆເລີຍ ເຂົາເຈົ້າເປັນນ້ຳຫາກະບົກເດ້ນີ້. ຍັງບໍ່ໄດ້ໄປເບິ່ງແຕ່ແມງດາ ແມງດາເຮົາກໍເລີ່ມໃຫຍ່ແລ້ວເດ້ທຸກຄົນເອີຍ. ດຽວຈັກໜ້ອຍເຮົາເມືອຖຽງເຮົາໃຫ້ເບິ່ງ ເຮົາເອົາມາລ້ຽງວ່າຫັ້ນແຫຼະ. ໂອ້ ພຸ້ນໜ້າຈະຫຼາຍຢູ່. ໄປທຸກຄົນ ດຽວເຮົາເມືອເລາະຕາມຖຽງກ່ອນ ໄດ້ປະມານ 10 ປາຍໂຕ ໄປໄກບໍ່ໄດ້ນະ ງົວມັນຢາກມາເລັມເຂົ້າ. ປ່ອຍແຖວຮົ່ມຂ້າມເຮົາ ງົວກໍຍັງບໍ່ທັນປ່ອຍທຸກຄົນ ຖ້າເຂົາເຈົ້າອອກມາໄຮ່ມານາກ່ອນ ເພາະວ່າຊ່ວງນີ້ເຂົາເຈົ້ານອນບ້ານນະ ເຂົາເຈົ້າຍັງບໍ່ໄດ້ນອນໄຮ່ນອນນາຫຼາຍ. ເຮັດຕັນທາງງົວໄວ້ ງົວມັນມັກທ່ຽວມາຍາມກາງຄືນນະ ງົວເຂົາເຈົ້າບໍ່ຜູກ ໃສ່ໝາກກະລົງ ນີ້ ມີຕະປູເດ້ ເພາະເຮົາໄດ້ຮູ້ເມືອນະ ມັນຊົນເຊືອກ. ດອກໄອທີກົກນ້ອຍນີ້ຍັງບໍ່ຫຼົ່ນເບິດເດ້ ກົກໃຫຍ່ຫຼົ່ນເບິດແລ້ວ. ຍັງຫູກງາມຢູ່. ໝາກອັນນັ້ນ ກົກໃຫຍ່ ກົກໃຫຍ່ຫຼົ່ນ ຫຼົ່ນເລີຍເປັນອີກກົກໃຫຍ່ ເດ້. ສຸດພໍ ມັນມັກຢູ່ຂະໜາດ. ຕົກລົງມາເທື່ອໜຶ່ງ ຄ້າງແປກຢູ່ເດ້. ມາມີເປີດຢູ່. ຕົ້ນນີ້ໄດ້ໄມ້ຂະໜູນສາມໂຕ, ໄມ້ຂະໜູນທອງສອງ ແລ້ວກໍໄດ້ໄມ້ຂະໜູນຊ້າງໂຕໜຶ່ງທຸກຄົນ. ມັນຍັງໂຮມບໍ່ຫຼາຍນະ. ສ່ວນອັນກົກມ່ວງນະ ໄມ້ຂະໜູນຊ້າງນ້ອຍກິນຈົນເບິດ, ແຕ່ກີ້ໃບມັນປົ່ງບັກຫຼາຍໜຶ່ງທຸກຄົນ. ແລ້ວກໍຄືນມາເກາະກຳປ້ຳຢູ່ ໄດ້ບໍ່ຫຼາຍ ພໍໄດ້ປົ່ນເທື່ອໜຶ່ງ. ໄດ້ 10 ປາຍ ມັນເກາະຢູ່ນຳ. ເຫັນບໍ່ ສັ່ນ ມັນບໍ່ຢາກອອກເດ້. ເຮົາຕ່ອຍບໍ່ແຮງນີ້ ບາງເທື່ອມັນກໍບໍ່ຕົກທຸກຄົນເອີຍ. ໂອ້ໂຫ ຕີນໄມ້ຂະໜູນຊ້າງ ໄປແລ້ວເຮົາກໍເອົາແຕ່ເອິກມັນ. ຕົວນີ້ໄມ້ຂະໜູນທອງ ປົ່ນແຕ່ເອິກມັນ ໄປຂົ້ວແລ້ວປົ່ນແຕ່ເອິກມັນ. ເປັນແຕ່ເຮັດວຽກຊິໄປຫາຂອງກິນນີ້ບໍ່ໄຫວທຸກຄົນເອີຍ ມັນເມື່ອຍ ມັນເພຍ. ນີ້ໄມ້ຂະໜູນທອງ ສີມັນງາມເດ້ ເຫຼື້ອມຫຍັບໆ. ສ່ຳນີ້ກໍໂອເຄລະ. ດຽວຊິມາອັບເດດອັນນີ້ໃຫ້ເບິ່ງເລີຍພີ່ນ້ອງ. ແມງດາເຮົາ ເມື່ອວານນີ້ເຮົາກະເບິ່ງ 8-9 ມື້ແລ້ວພີ່ນ້ອງ. ເອົາມາລ້ຽງໄດ້ 8-9 ມື້ແລ້ວ. ເອົາລູກຮວກເຂົ້າໃຫ້ມັນນີ້ ມັນຂົບຕາຍເບິດພີ່ນ້ອງ. ເຫັນບໍ່ ເມື່ອຄືນນີ້ເອົາລູກຮວກເປັນໆໜຶ່ງໄດ້ເຂົ້ານີ້ ມັນຂົບຕາຍເບິດນີ້. ຈັກໜ່ອຍເຮົາຈະປ່ຽນນ້ຳມັນ ຈັກໜ່ອຍມັນໄຕ່ໄປເບິດເລີຍ. ໂອ້ ມັນຢາກໄຕ່ເອົາ. ເດ້ໆໆ ມັນເປັນໂຕໃຫຍ່ນີ້ ໃຫຍ່ເລີຍພີ່ນ້ອງເອີຍ. ມັນຂົບ ຂົບຖິ້ມ ຂົບຖິ້ມໄວ້ ໂອ້ໂຫ ຫຼາຍໂຕຢູ່ເດ້. ກະຫັ້ນນະ ມັນອອກແລ້ວມັນຕາຍເບິດພີ່ນ້ອງ. ມັນໄກກັນໂພດ. ໂອ້ ໂຕໃຫຍ່ນີ້ລັກໄປແລ້ວນີ້. ໂຕໃຫຍ່ກວ່ານີ້ກໍມີອີກມື້ນະ. ລັກໄປອີ່ຫຼີນີ້ ລັກໄປນຳແຫຼະ ເຮົາອັດບໍ່ເຈັບ. ໄດ້ 9 ມື້. ໂອ້ຍ ລັກໄປແລ້ວ. ມັນມີໂຕໃຫຍ່ກວ່ານີ້ກໍມີ. ໄຂ່ໂຕນີ້ນະ ມັນເນົ່າແລ້ວ. ມັນເບິດອາຍຸມັນແຫຼະ ມັນບໍ່ອອກດອກ ມັນດຳ. ແມງດາເຮົາລັກໄປ. ຍັງເຫຼືອຢູ່ 10 ປາຍ ຈາກໄຂ່ບັກຫຼາຍໜຶ່ງ. ເດ້ໆໆ ກ່ອນທີ່ມັນໃຫຍ່ແຕ່ລະໂຕນີ້ ມັນລອກຄາບ ລອກຄາບໄປເດ້. ມັນບໍ່ແມ່ນວ່າມັນຊິໃຫຍ່ຂຶ້ນເລື້ອຍໆເດ້. ມັນຊິໃຫຍ່ສ່ຳໃດສ່ຳໜຶ່ງ ມັນກໍລອກອອກ. ນີ້ຄາບມັນເດ້ນີ້. ຄືຫ່ານທຸກຄົນ ຄືຫ່ານໃຫ້ເອື້ອຍນະ. ຫ່ານນີ້ເຮົາຖ່າຍນ້ຳມັນນີ້ ມັນກໍເອົາແຕ່ຂີ້ດິນເຂົາທຸກຄົນເອີຍ. ເກືອ ເອົາຫຳເກືອມັນ ຍັງເຫຼືອບໍ່ຫຼາຍທຸກຄົນເອີຍ ເປັດໄກ່ ຍັງເຫຼືອສ່ຳນີ້ແຫຼະ. ນັບແຕ່ໄກ່ຕອກນັ້ນກໍຕາຍນະທຸກຄົນ ຢູ່ປາຍໄມ້ພຸ້ນກໍຕາຍນະ ເພາະວ່ານີ້ ອີຫຼ້ານ້ອຍນີ້ມັນເອົາໄກ່ຕາຍມາກິນ ໄປຫາຄາບເອົາໄກ່ຕາຍເຂົາເຈົ້ານະ. ມັນຢູ່ຊິໄດຊິຢາກະ ເຂົາເຈົ້າຝັງໄວ້ ມັນກໍໄປຫາຂວັດເອົານະ ແບບມັນດັງດີນະ. ເຫຼືອເທົ່ານີ້ແຫຼະທຸກຄົນນະ. ແຕ່ກີ້ນະ ເປັດໄກ່ນະເປັນແພຍາບໆຢູ່ ຂີ້ມັນເຕັມຢູ່ແຖວນີ້ແຫຼະ. ອັນນີ້ຈົນຊິບໍ່ມີຮອດຂີ້ມັນ. ມັນຄາບເອົາມາໃຫ້ລູກມັນກິນຫັ້ນເດ້ ລູກຍັງເຫຼືອຕົວດຽວ ກະຫັ້ນກະເອົາໃຫ້ເຂົາເຈົ້າຫັ້ນເດ້. ໄຂ່ໄກ່ຕອກນີ້ເລີ່ມໄຂ່ແລ້ວເດ້ທຸກຄົນ ຊ່ວງນີ້ ໄຂ່ມັນນີ້ມັນຊິໜາເດ້ທຸກຄົນເອີຍ ໜາກວ່າຮອດໄຂ່ໄກ່ພຸ້ນອີກ. ໄຂ່ໄກ່ອັນນີ້ນະ ຕົກສ່ຳໃດສ່ຳໜຶ່ງນີ້ບໍ່ແຕກນະ. ເກັບມາໄວ້ເທົ່ານັ້ນ ອັນນັ້ນນີ້ ມັນມີຫຼາຍກະເກັບມາໄວ້. ມັນຈະໄຂ່ໃນນີ້ບໍ່ ພໍເຮົາເກັບເອົາ ຖ້າເຮົາຈື່ບໍ່ຜິດນະ. ດຽວມາເບິ່ງກ່ອນ ມື້ນັ້ນຄືເຮົາເຮັດນີ້ ພາມາເບິ່ງບ່ອນມັນໄຂ່. ໂອ້ ແມ່ນອີ່ຫຼີ ບ່ອນນີ້ອີ່ຫຼີ. ເອົ້າ ມີຫຍັງເອົາໄຂ່ມັນອອກມານີ້ ງູບໍ່ຈັກ. ມີຫຍັງມາເຮັດກັບໄຂ່ມັນ ນີ້ເດ້ໄຂ່ມັນ. ມັນໄຂ່ພຸງໜຶ່ງນີ້ ມັນໄຂ່ໄດ້ຫຼາຍໂຕເດ້ທຸກຄົນເອີຍ. ຈົ່ງໄວ້ ເພາະວ່າເທື່ອໜ້າມັນມາໄຂ່ອີກນະ. ເອົາສັງກະສີມຸງໄວ້. ມີເປັນສິບກໍເຂົ້າມາໄຂ່ບ່ອນດຽວກັນໄດ້ທຸກຄົນ. ໄກ່ຕອກມັນບໍ່ໄດ້ຄືໄກ່ລາດເຮົາທຳມະດາເດ້ ບໍ່ຄືໄກ່ບ້ານໄກ່ຫຍັງເຮົາເດ້. ເດ້ ລວດລາຍໄຂ່ມັນ. ສັນຊາດຕະຍານມັນນີ້ຄ້າຍໆແບບໄກ່ປ່າເລີຍນະ. ແຕ່ລະໂຕນີ້ສີໄຂ່ກໍບໍ່ຄືກັນເດ້. ມຸງໄວ້ ບາງເທື່ອນີ້ມີ 40-50 ໂຕກໍເຕັມໄປເລີຍແຖວນີ້. ໄດ້ເວລາໄປຫາປ່ອຍຄວາຍປ່ອຍງົວແລ້ວ. 7 ໂມງແລ້ວພີ່ນ້ອງ ປ່ອຍງົວກ່ອນບາດນີ້. ໄປ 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 ອອກ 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 ຈົກກິນຈົນຊິເບິດ. ເພື່ອງແກ່ມາບາງຊ່ວງໜ້າແຊງ. ໄປ ໄປ ອອກໄປ. ມາຕອນແລງມັນກະຈົກ ມັນໄດ້ກິນເພື່ອມັນມາແຕ່ເວັນເດ້. ຖ້າມື້ໃດບໍ່ໄດ້ກິນນີ້ຢາກມາຍາກແນ່ເລີຍ. ດຽວໄລ່ໃຫ້ມັນວິດເຂົ້າເຂົາເຈົ້າກ່ອນ ເຮົາຈຶ່ງໄປປ່ອຍຄວາຍຕໍ່ອີກ. ເຮົາຕື່ນຍາມເຊົ້າໆນີ້ ແມງອັນ ມັນບິນຢູ່ໃນຫຼັງງົວນີ້ແຫຼະ ມັນມັກຕອມຫົວເຮົາ. ຜ່າໄປຜ່າມາຢູ່. ອ້າວ ຄວາຍມາລັກນອນຕອນໃດອີກ? ສົງໄສຄືນນີ້ເດີ. ໂອ້ ເໝືອນມາຍາມໃດ. ໂອ້ຍ ອກແຮງເດ້ທາງນີ້ກະ. ມື້ນັ້ນມາຈັບປານີ້ແຫຼະນີ້ ຫຼາຍຂະໜາດທຸກຄົນ. ປາມັນອອກຈາກໜອງແບບນີ້ເດ້. ປາມັນຂຶ້ນຊ່ວງຝົນຕົກຫັ້ນເດ້. ເຂົ້າເລີ່ມອອກ ຝົນເລີ່ມບໍ່ຕົກນະ. ຈັກໜ້ອຍກໍໄດ້ເອົາງົວແຫຼະ ທາງບ້ານໂນນຮາງເຂົາເຈົ້າເອົາແລ້ວເດ້ ຍັງເຫຼືອແຕ່ທາງເຮົາ. ໄປ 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 ນະ ນະ. ໄປ ບາດນີ້ພໍ ໄປວິດເຂົ້າແລ້ວ ໄປປ່ອຍຄວາຍຕໍ່ ຄວາຍກໍໄລ່ຄືເກົ່າ. ຄວາຍມັນກໍຢາກໄປເລີຍເດ້ ເພາະມັນເຄີຍໄປແຕ່ເຊົ້າ. ໄປ ມາເຄາະມາແລ່ງຕຽງຕາເວັນເດີ. ຖ້າມັນໄດ້ກິນຫຍ້າໃໝ່ນີ້ ສີຂົນມັນກໍເລີ່ມປ່ຽນໄດ໋ ສີຄວາຍງົວນີ້ກໍ ນະ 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 ນະ. ສວຍມາກໍເລີ່ມລົມແລ້ວເດ້ບາດນີ້. ໝໍນີ້ແຫຼະມັກໄລ່ນົກຊ່ວງກາງເວັນນີ້ ຊ່ວງອັນຕອນເຮົາຫວ່ານເຂົ້າຢູ່ນະນີ້ນະ ນົກແອ່ນບິນ. ໂອ້ ນ້ອຍໆນີ້ເຮົາດີອີ່ຫຼີເຮີ້ຍ. ໂອ້ໂທ້ ຜ່າໄປເບິດ. ແລ້ວຊິເອົາລວດມານີ້. ໂອ້ ມັນເຫົ່າດັງເລີຍໂຕນີ້ ສົງໄສຈະເຫົ່າດີເດ້ຫະ. ແດດທຸກຄົນ. ໄປ ສຳລັບຄລິບນີ້ເອົາໄວ້ສ່ຳນີ້ທຸກຄົນ. ດຽວໂອກາດໜ້າພົບພໍ້ກັນໃໝ່. ຢາກໄປໃສ່ເວັດກໍບໍ່ໄດ້ໄປທຸກຄົນເອີຍ ເພາະວ່າເຮັດວຽກເມື່ອຍມາແລ້ວກໍບໍ່ມີແຮງຊິຍ່າງນະ. ເພາະເຮົາໄດ້ຍ່າງໄປໃສ່ບ່ອນໄກນະ ຍ່າງໄປໃສ່ຢູ່ໜ້າໜອງແຂກພຸ້ນແຫຼະ ມັນເມື່ອຍກໍເລີຍບໍ່ໄດ້ໄປທຸກຄົນ. ຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມທຸກຄົນ. ດຽວພົບພໍ້ກັນຄລິບໜ້າ.